ພຸ້ນພີ່ນ້ອງເອີຍ. ພາກັນຫາບນ້ຳບໍ່ນະ? ສະບາຍດີ. ໄມ້ມາສົ່ງເດີມື້ນີ້ເດີ. ສະບາຍດີ. ເອົາໄມ້ມາສົ່ງເດີ. ໂດຍ. ມາສົ່ງຮຽບຮ້ອຍເບິດແຫຼະ. ມີແຕ່ເຮັດໂລດເດີບັດນີ້. ໂດຍ. ພີ່ນ້ອງເອີຍ ທາງວາລາກໍຈະໄດ້ຈ່າຍເງິນຄ່າສ້າງກ່ອນເນາະ ທັງເບິດ 1,800,000 ເນາະ ພີ່ນ້ອງເນາະ. ແລ້ວກໍສັ່ງໄມ້ມາໃໝ່ອີກເນາະ ເຮັດໂຄງ ເຂົາເອີ້ນວ່າເຮັດອັນຂາວມັນເນາະ. ໂດຍ. ແລ້ວກໍເຮັດສີຍົວມັນເນາະ. ໂດຍ. ເອົາ ທາງສ້າງກ່ອນ ນັບເບິ່ງ 1,800,000. ເອົາ ບັດນີ້ກໍຊິໄດ້ໃຫ້ຊຸມເຈົ້າເດີ ຂອບບຸນຂອບຄຸນທາງອັນແມ່ຕູ້ນົງ ຄຳບຸນເຮືອງ ແລ້ວກະແມ່ຕູ້ USA ເດີ ສອງທ່ານເດີ. ເອົາ ໂດຍ ພະນົມມືຂຶ້ນ. ເອົາ ຂອບໃຈ ຂອບບຸນຂອບຄຸນເພິ່ນ. ຂອບບຸນຂອບຄຸນ ຂອບບຸນຂອບຄຸນ ແມ່ຕູ້ ແມ່ຕູ້ນົງ ແມ່ຕູ້ນົງຊ່ວຍເຫຼືອຂ້ອຍ. ຂ້ອຍກໍທຸກຍາກດີໃຈ. ໂດຍ. ແມ່ຕູ້ຫຍັງ? ແມ່ຕູ້ USA ແມ່ຕູ້ USA ສອງຄອບຄົວເດີ. ສອງຄອບຄົວ ໂດຍ ຊ່ວຍເຫຼືອຂ້ອຍ ຂ້ອຍກໍທຸກຍາກ ຂ້ອຍກໍດີໃຈຫຼາຍໆ. ໂດຍ. ແມ່ຕູ້ ໂດຍ ຈັນບຸນເຮືອງ ໂດຍ ດີໃຈເຄາະ ເອົາໄປ. ອ້າວ ໂອເຄ ພີ່ນ້ອງເອີຍເນາະ ຕໍ່ຈາກຄລິບທີ່ແລ້ວເນາະ ທາງໄມ້ທີ່ບ່າວຫຼ້າສັ່ງພ້ອມຕຽງເນາະ ຕຽງກໍມາເນາະ ເປັນທີ່ຮຽບຮ້ອຍເນາະ. ດຽວທາງບ່າວຫຼ້າຊິໄປສົ່ງໄມ້ກ່ອນເນາະ ຈັ່ງຊິມາມອບຕຽງໃຫ້ທາງເພິ່ນເນາະ. ທາງບ່າວຫຼ້າກະຊິໄດ້ໄປສົ່ງໃຫ້ທາງເຮືອນຂອງເອື້ອຍສາວລີເນາະ. ໄປ ໄປພຸ້ນເລີຍເດີ. ພຸ້ນພີ່ນ້ອງເອີຍ ພຸ້ນ ນີ້ແຫຼະພີ່ນ້ອງເອີຍ ໄມ້ກໍມາເປັນທີ່ຮຽບຮ້ອຍເນາະ. ແລ້ວເຮົາກໍຈະໄດ້ຈ່າຍຄ່າໄມ້ກ່ອນເນາະ. ນີ້ເນາະພີ່ນ້ອງເອີຍ ເຮົາກໍຈະມາສົ່ງໄມ້ໃຫ້ເພິ່ນ ແລ້ວກໍຈະໃຫ້ເພິ່ນລົງມືເຮັດເລີຍເນາະ. ເອົາໄວ້ທາງຕາລ່າງເພິ່ນກໍໄດ້. ພຸ້ນພີ່ນ້ອງເອີຍ ພາກັນຫາບນ້ຳບໍ່ນະ? ສະບາຍດີ. ໄມ້ມາສົ່ງເດີມື້ນີ້ເດີ. ສະບາຍດີ. ເອົາໄມ້ມາສົ່ງເດີ. ໂດຍ. ມາສົ່ງຮຽບຮ້ອຍເບິດແຫຼະ. ມີແຕ່ເຮັດໂລດເດີບັດນີ້. ໂດຍ. ເພິ່ນກໍເອົາໄມ້ມາສົ່ງລະພີ່ນ້ອງເອີຍນີ້. ເອົາລົງໄວ້ໃສ? ຫຼືວ່າເອົາໄວ້ຕາລ່າງ ຄືມັນຈະມັນຄົດ. ແຕ່ວ່າຊຸມເຈົ້າຊິເຮັດມື້ໃດຊັ້ນນີ້? ຮະ? ເບິ່ງກ່ອນ ໜຶ່ງຫາຄົນກ່ອນເຮັດຊ່ອຍ. ອໍ ຫາຄົນເດີ. ໂດຍ. ຫາຄົນມາເຮັດຊ່ອຍເດີ. ໂດຍ. ຊິປ່ຽນບໍ່ເສົານີ້? ຮະ? ປ່ຽນແລ້ວ. ອັນນ່າ ຖ້າວ່າປ່ຽນແລ້ວເຈົ້າ ຄືວ່າໃນບ້ານວ່າ ເຈົ້າ ອັນນ່າ ມີເສົາຢູ່ກໍໄປຫາມາປ່ຽນເດີ. ຖ້າບໍ່ປ່ຽນເສົາກໍໃຫ້ເຈົ້າຂຶ້ນໄປປ່ຽນໂຄງຫຼັງຄາຫຍັງໄມ້ມັນນີ້ເດີ. ໂດຍ ໂດຍ ຍັງໄປຫາ ຂໍແຕ່ໝູ່ກ່ອນ. ມັນຍາກ ບໍ່ມີ ເຮົາບໍ່ມີໄມ້. ເອີ ຍາກ ບໍ່ມີໄມ້. ໂດຍ. ໄປຂໍແຕ່ໝູ່. ໂດຍ. ອໍ ຂໍນຳໝູ່ຊັ້ນຊະ. ໂດຍ. ເນາະ. ອໍ ພີ່ນ້ອງເອີຍ ພຸ້ນ ເພິ່ນກໍຈະເອົາລົງລະ ທັງເບິດກໍ 30 ໂຕເນາະ. ແຖມຕົວໜຶ່ງ. ເອີ. 30 ເນາະ. ເຈົ້າມານັບດູ ຄົບບໍ່? ນັບດັງໆດູ. ຫົກ ເຈັດ ແປດ ເກົ້າ 10 ສອງ ສາມ ສີ່ ຫ້າ ຫົກ ເຈັດ ແປດ 19 20 21 22 23 24 25 ເອີ ກະຕຽມ ເນາະ 26 ເນາະ 26 27 28 29 30 31. ເອີ ໂອເຄ 31 ໂຕເນາະ. ໄມ້ນີ້ເບິ່ງພີ່ນ້ອງເອີຍ ມັນຊິໃຫ້ເພິ່ນເຮັດໂຄງຫຼັງຄາ ທັງເບິດນີ້ເທົ່າໃດນະຊ່າງ? ສາມ ຫົກ ສີ່ ແປດ ລ້ານແປດ. ລ້ານແປດ. ໂດຍ. ແລະກະເຮົາກໍລືມບອກເຈົ້າວ່າ ໃຫ້ເອົາອັນ ຊິຍົວ ຊິຍົວຫຼັງຄາມັນນີ້ ເພາະວ່າອັນນີ້ເຮັດອັນນັ້ນເນາະ ໃຫ້ເຈົ້າເອົາມາໃໝ່ອີກກໍໄດ້ເນາະ. ໄດ້ ໄດ້. ເອົ້າ ຕອນນີ້ລ້ານແປດເນາະ. ໂດຍ. ແລະກະ ເອົ້າ ເຈົ້າເບິ່ງຊິຍົວນີ້ ຂ້າງລະຫ້າບໍ່? ຂ້າງລະຫ້າເນາະ. ຂ້າງລະຫ້າ ໃສ່ຊິຍົວຂ້າງ. ຊິຍົວ 10 ໂຕ 10 ໂຕເນາະ. ໂດຍ. ແລ້ວກະເອົາອັນນັ້ນເດີ ເບິ່ງ ໄມ້ອັນນັ້ນມັນໂຕໜຶ່ງ ແຕ່ໜ້າປະມານ ໜ້າ 12 ກໍໄດ້ ໜ້າສ່ຳນັ້ນເນາະ. ຊິຍົວນີ້ກໍມັນຖືກຢູ່ໜ້າ 15 ຫຼືໜ້າ 12 ອະ? 12. ໜ້າ 12 ເນາະ. ເຮືອນຂະໜາດມັນນະ. ອັນນີ້ຂ້າງໜຶ່ງກ່ອນ ຈັກແມັດວະ ອັນນີ້? ເຮັດເຜື່ອໄວ້ 4 ແມັດນະ. 4 ແມັດເນາະ. 4 ແມັດໄດ້. ຕັດເອົາ 3 ແມັດກໍໄດ້ນະ ໄດ້ບໍ່? ຈະໄປວັດເບິ່ງດູ ຊ່າງ ໄປວັດເບິ່ງດູ. ບໍ່ໄດ້. ເອີ ຊິຍົວເຜື່ອໄວ້ 4 ແມັດເນາະ. ຮະ 3 ແມັດປາຍກໍໄດ້. ໂຕເທົ່າໃດໂຕນີ້? ໜ້າ 12. ໜ້າ 12 3 ແມັດບໍ່ ຫຼື 4 ແມັດ? 3 ແມັດເຄິ່ງ ເພາະວ່າຕ້ອງຕັດຖິ້ມອີກ ເອົາ 3 ແມັດເຄິ່ງນັ້ນແຫຼະ. ມັນໂຕລະ 120,000 ນະ. ອັນນີ້ມັນ 60 ມັນລະຫ່າງກັນບໍ່ຫຼາຍ ໂຕລະ 7-80 ບໍ່ໄດ້ບໍ່? ເພາະວ່າງົບລະມັນບໍ່ຫຼາຍ. ເຮັດຊຸດກ່ອນ 4 ແມັດ ໜ້າໂຕ 150,000. ໜ້າ 12 ນະໂຕນີ້. 12 ໂຕນັ້ນກໍ 12. ອັນນີ້ມັນ 3 ແມັດ 3 ແມັດ 3 ແມັດຫ້າ. ເອົາອັນນ່າ 100,000 ບໍ່ໄດ້ບໍ່? ໂຕລະແສນ. ໄລ່ດູ 10 ໂຕມັນຖືກ ໂຕລະລ້ານໜຶ່ງ. ລ້ານກີບ. ເອີ ໂອເຄ ເອົາໂຕລະແສນ. ຈັກ 3 ແມັດ ອັນນ່າ 3 ແມັດຫ້າເນາະ. 3 ແມັດ 50 ແລ້ວກໍໄມ້ອັນນ່າ ກ້ອນມັນຫາໂຕໜຶ່ງເດີ. ເອົາໂຕນັ້ນນະ ເອົາ ໜ້າ 15 ກັນ ແຕ່ວ່າຕ້ອງ 12 ຄືກັນ. ເອົາປະມານ ຍາວປະມານ 7 ແມັດເດີ ກ້ອນໂຕນີ້ນີ້ ພາດຫຼັງຄາມັນ ແລ້ວກະທີ່ເຫຼືອເອົາພວກນີ້ເຮັດຂາວມັນກໍໄດ້. ເອົາໂຕດຽວນີ້ຍາວສຸດເນາະ ອົກໄກ່ມັນຫັ້ນແຫຼະ ເນາະ ເອົາປະມານ 7 ແມັດເນາະ. ໂດຍ. ຖ້າໄດ້ 8 ແມັດກໍດີກັນ ເອົາໂຕໜຶ່ງ ເອົາໜ້າ 12 ຫັ້ນເດີ. 12 7 ແມັດ. ໂຕເທົ່າໃດໂຕນັ້ນ? ໂຕດຽວຫາ 150,000 ໄດ້ບໍ່ ຫຼືວ່າໂຕລະເທົ່າໃດ? ໂຕດຽວຫາ. ດຽວ. ຄັນໜ້າ 14 ເມື່ອກ່ອນນະ 45 300,000. ເອົາໜ້າ 12 ກໍໄດ້ອັນນີ້ເນາະ. ປະມານເທົ່າໃດຊ່າງ? ຈັ່ງວ່າລະເທົ່າໃດ? ເອີ ພີ່ນ້ອງເອີຍ ກໍພໍດີຕາມນັ້ນເນາະ. ທາງວາລາກໍໄດ້ສັ່ງນຳເພິ່ນອີກ ພໍດີເປັນ 11 ໂຕເນາະ. 11 ໂຕ ພໍດີເນາະ. ລືມ ລືມສັ່ງເນາະ. ເອີ ເຮົາມາເບິ່ງແລ້ວ ເຮົາຄິດວ່າໄມ້ພວກນີ້ມັນຊິໄດ້ເນາະ. ແຕ່ທີ່ຈິງມັນເຮັດໄດ້ແຕ່ໂຄງຫຼັງຄາເນາະ. ແລ້ວກໍເຮັດອັນນີ້ມັນ ພີ່ນ້ອງເອີຍ ແປອັນນັ້ນໃສ່ຝາ. ເຮັດເສັ້ນຝາ ເສັ້ນຝາ ເສັ້ນຝາ ແລ້ວກະຂ່າວເນາະ ພີ່ນ້ອງເອີຍ. ເອົ້າ ດຽວທາງວາລາກໍຊິໄດ້ຈ່າຍເງິນໃຫ້ເຈົ້າກ່ອນເດີ. ໂດຍ. ພີ່ນ້ອງເອີຍ ທັງເບິດລ້ານແປດເນາະ. ລ້ານແປດ. ໂອເຄ ພີ່ນ້ອງເອີຍ ພີ່ນ້ອງເອີຍ ທາງວາລາກໍຊິໄດ້ ຈ່າຍເງິນຄ່າສ້າງກ່ອນເນາະ ທັງເບິດ 1,800,000 ເນາະ ພີ່ນ້ອງເນາະ ແລ້ວກໍສັ່ງໄມ້ມາໃໝ່ອີກເນາະ ເຮັດໂຄງ ເຂົາເອີ້ນວ່າເຮັດອັນຂາວມັນເນາະ ແລ້ວກໍເຮັດສີຍົວມັນເນາະ. ເອົາ ທາງສ້າງກ່ອນ ນັບເບິ່ງ 1,800,000 ຄົບແລ້ວ ຄົບແລ້ວເນາະ. ຂອບໃຈເດີ. ຂອບໃຈຫຼາຍໆຄືກັນ. ກໍວ່າອັນໃດກໍມື້ອື່ນເອົາມາໄດ້ກໍໄດ້ເດີ ເພາະວ່າຊຸມເຈົ້າພາຢາກເຮັດຢູ່ບໍ່? ຢາກເຮັດເລີຍບໍ່? ຈັກມື້? ຈັກມື້ຊິເຮັດ? ຍັງຫາໝູ່ບໍ່? ຍັງຫາໄມ້ນີ້ ໄມ້ເສົາ ເສົາ ໄມ້ເສົາ ຂ້ອຍຢາກໄດ້ໄມ້ ຢາກໄດ້ເສົາ ຊິຫາຕັດເສົາ. ຫາຕັດເສົາບໍ່? ຕັດ ຊິໄປຫາຕັດເສົາ. ໂດຍ ພໍມີຢູ່ບໍ່ແລ? ໄປຂໍເຂົາ ໄປໝູ່ນະ. ຂໍນຳໝູ່ເດີ. ເອົາເສົາສີໃຫຍ່ໆໂລດເດີ ຊະເດີ. ໂດຍ ມາປ່ຽນນີ້ເນາະ. ປ່ຽນເສົາ ມາປ່ຽນເສົາໃສ່ເດີ. ໂດຍ ແປ້ນມັນກະໂອເຄຢູ່ເນາະ ແລ້ວບັດນີ້ເຮົາເຮັດ ໂດຍ ສີງາມໆແດ່ເນາະ. ໂດຍ ສູ້ໆເດີ ຊະເດີ. ໂດຍ ໂດຍ ທາງວາລະກະມີງົບບໍ່ຫຼາຍ ຈັກຊິເຮັດຈັ່ງໃດ ວ່າຊິຈ້າງສ້າງມັນກໍບໍ່ພໍຊິໄດ້ຈ້າງແມ່ນບໍ່ແລະ ໃຫ້ເຈົ້າແຫຼະໄປຫາໝູ່ຫາຄູ່ເດີ. ໂດຍ ທາງວາລະກໍໄດ້ບອກນາຍບ້ານໄວ້ແລ້ວເດີ. ໂດຍ ໃຫ້ເພິ່ນມາຊ່ອຍ. ໂດຍ ເຈົ້າກໍຫາຕັງຈ້າງຕັງຫາ ເພິ່ນກໍ ທາງນາຍບ້ານນະ ຫາເພິ່ນ ເພິ່ນກໍມາຊ່ອຍຢູ່ດອກ ຫາລູກບ້ານມາຊ່ອຍ. ພີ່ນ້ອງຊຸມເຈົ້າມີລະວະ? ພີ່ນ້ອງມີ ມີເນາະ. ໂດຍ ຫາເພິ່ນເດີ. ໂດຍ ເພາະວ່າຜູ້ໃຫຍ່ເພິ່ນກະໃຫ້ງົບມາປະມານ ອັນ ຄົນລະ 200 ໜຶ່ງ ແມ່ຕູ້ເດີ. ໂດຍ ໂດຍ ແມ່ຕູ້ນົງ ຄຳບຸນເຮືອງເດີ. ໂດຍ ພໍ່ຕູ້ບຸນຈັນ ຄຳບຸນເຮືອງເນາະ. ໂດຍ ແລ້ວກະທັງແມ່ຕູ້ USA ພ້ອມຄອບຄົວເພິ່ນເດີ. ໂດຍ ໂດຍ ທີ່ຜ່ານມາເພິ່ນກະຊ່ອຍຊຸມເຈົ້າ 400 ພຸ້ນໃດ ທັງເບິດຫາ. ໂດຍ 400 ຫຼຽນ ແລ້ວກະພາຊຸມເຈົ້າໄປຊື້ເສື້ອຜ້າເດີ. ໂດຍ ຍັງເຫຼືອ 200 ເນາະ. ໂດຍ ທາງວາລະກະດຶງອອກມາຊື້ສັງກະສີເນາະ. ໂດຍ ແລ້ວກະຊື້ຝາໄມ້ເຮ້ຍເນາະ ບ້ານເຮົາເອີ້ນກະຝາແຖບຫັ້ນແຫຼະເນາະ ຝາໄມ້ເຮ້ຍເນາະ. ໂດຍ ແລ້ວກະສັ່ງໄມ້ມາເພີ່ມອີກເດີ. ໂດຍ ແລ້ວກະສັ່ງອັນສີຍົງສີຍົວເນາະ ໂຕລະແສນອີກ ບາດນີ້ 10 ໂຕ ມັນກໍຊິຖືກຢູ່ລ້ານປາຍ. ໂດຍ ໃນສ່ວນເງິນທີ່ເຫຼືອ ໃນມື້ເຈົ້າເຮັດກໍບອກຂ້ອຍເດີ. ໂດຍ ຂ້ອຍຊິໄດ້ຊື້ອາຫານອີ່ຫຍັງເອົາມາໃຫ້ທາງອັນຜູ້ທີ່ຊ່ອຍອັນຊຸມເຈົ້າເດີ. ໂດຍ ໂດຍ ເນາະ. ໂດຍ ດີໃຈຢູ່ບໍ່ໄດ້ສ່ຳນີ້? ດີໃຈ ດີໃຈເນາະ ແລ້ວຂ້ອຍບໍ່ເຄີຍໄດ້ຈັກເທື່ອ. ຂ້ອຍກໍດີໃຈ. ໂດຍ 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 ເນາະ. ອັນນີ້ກໍເປັນນ້ຳໃຈເດີ ເປັນ ໂດຍ ອັນນ່າ ຜູ້ຊ່ອຍຊຸມເຈົ້າກໍຄືວາລະເວົ້າທີ່ຜ່ານມາແຫຼະເດີ. ໂດຍ ໂດຍ ເພິ່ນກໍເອັນດູເມດຕາສົງສານຊຸມເຈົ້າເນາະ. ໂດຍ ແຕ່ກໍຄືເຈົ້າ ທາງອ້າຍຕຸ້ມນີ້ກະ ເຈົ້າກໍຕ້ອງເປັນເສົາຫຼັກຄືເຮົາເວົ້າແຫຼະເດີ. ໂດຍ ພໍມັນສ້າງເປັນເຮືອນເປັນຊານອີ່ຫຍັງຂຶ້ນມາໄດ້ ແອ້ມຜາອີ່ຫຍັງຮຽບຮ້ອຍເບິດແລ້ວ. ໂດຍ ກໍໃຫ້ເຈົ້າເບິ່ງບັດນີ້ເດີ. ໂດຍ ໂດຍ ເຂົາວ່າບ່ອນໃດມັນຮົ່ວກະຫາແນວມາປິດ. ໂດຍ ເນາະ. ໂດຍ ເຮັດໄດ້ຢູ່ບໍ່ແຫຼະ? ໄດ້ ເນາະ. ໂດຍ ເຂົາວ່າສົມມຸດວ່າຝາແຖບນີ້ເດ້ ມັນຕໍ່ໄປມັນກໍບໍ່ໄດ້ໝັ້ນໄດ້ ຝາແຖບ ມັນກໍຊິໄດ້ຢູ່ດ້າມ 3-4 ປີ 5-6 ປີ ມັນກໍເປື່ອຍໄດ້ເນາະ. ໂດຍ ຖ້າມັນເປື່ອຍແລ້ວກໍເຮັດໄດ້ລະບັດນີ້ ຢ່າມານັ່ງເບິ່ງໄດ້ລະ ລູກພາກັນໜາວຕາຍຄືແຕ່ເກົ່າເນາະ ບໍ່ໄດ້ໃດ໋. ໂດຍ ເຈົ້າກໍຕ້ອງເປັນຫົວໜ້າຄອບຄົວ ເຈົ້າກໍຕ້ອງໄປຫາເກັບ ອັນນ່າ ໃບຕົງໃບຕອງ ຫຼືວ່າໂຮມເງິນ. ໂດຍ ໂດຍ ຊື້ແປ້ນຕໍ່ໄປ ໄດ້ບໍ່ ບັດນີ້? ແມ່ນບໍ່ແຫຼະ? ແມ່ນ ອັນນີ້ບອກ ອັນນ່າ ບໍ່ແມ່ນວ່າອັນນັ້ນເດີ ແມ່ນວ່າເຮົາເວົ້າໃສ່ເຈົ້າເດີ ເຮົາຂໍໂທດນຳ ເພາະວ່າເຮົາແນະນຳເຈົ້າເດີ ໂຕນີ້ເດີ. ໂດຍ ໂດຍ ເຮົາແນະນຳເດີ. ໂດຍ ກໍເພາະວ່າເຈົ້າເປັນຫົວໜ້າຄອບຄົວ ກໍຝາກໄວ້ນຳເຈົ້າຫັ້ນແຫຼະເດີ. ໂດຍ ໂດຍ ເພາະວ່າທາງວາລະກໍຊ່ອຍສ່ຳທີ່ຊ່ອຍໄດ້ເດີ. ໂດຍ ເພາະວ່າທາງວາລະກໍອາໄສງົບປະມານຂອງທາງອັນຜູ້ໃຫຍ່ເພິ່ນເນາະ. ໂດຍ ເພິ່ນຊ່ອຍເຮົາຈັ່ງໄດ້ເນາະ. ໂດຍ ເພິ່ນບໍ່ຊ່ອຍກະຄືວ່າຊີ້ແຫຼະ ເຮົາມາຖ່າຍກະອັນໄດ້ແຕ່ມືເປົ່າ ເຮົາກະບໍ່ແມ່ນຄົນຮັ່ງຄົນມີອີ່ຫຍັງເດີ. ທາງວາລະກະອາໄສຍອດວິວເນາະ ໂດຍ ອາໄສຍອດວິວໃນຢູທູບເນາະ. ໂດຍ ໂດຍ 1000 ວິວຈຶ່ງໄດ້ 1 ຫຼຽນ. ໂດຍ 1 ຫຼຽນກະ 1000 ວິວໄດ້ 20,000 ກີບ ຖ້າຕີເປັນເງິນກີບກະເດີ. ໂດຍ ໂດຍ 21,000 ກີບ. ບາດນີ້ມື້ໜຶ່ງ 2-3,000 ວິວ. ໂດຍ ໂດຍ ແລ້ວຊິເອົາຫຍັງກິນ ທາງວາລະກໍຕ້ອງຂໍໂທດຂໍອະໄພນຳເດີ. ໂດຍ ບໍ່ແມ່ນວ່າບໍ່ຢາກຊ່ອຍເນາະ. ໂດຍ ແມ່ນ ທາງເຮົາກະຖ້າເພິ່ນບໍ່ໃຫ້ ບໍ່ສະໜັບສະໜູນໃນຊ່ອງ ທາງວາລະກໍບໍ່ມີໂອກາດ ແລະກະອັນນ່າ ບໍ່ມີປັນຍາຊິມາຊ່ອຍຊຸມເຈົ້າ. ແມ່ນ ທາງວາລະກະ ເຮັດຕາມອັນຈຸດປະສົງຂອງຜູ້ໃຫຍ່ເພິ່ນເດີ. ໂດຍ. ໂດຍ. ເນາະ. ໂດຍ. ຖ້າບໍ່ມີຍອດວິວກະພີ່ນ້ອງເອີຍ ຈັກຊິເຮັດຈັ່ງໃດເນາະ. ທາງບ່າວຫຼ້າກະຢາກລວຍຄືກັນ ຖ້າລວຍຊິຊ່ອຍໂລດ. ໂດຍ. ມັນຫາກບໍ່ພໍຊິລວຍ ຫາເຊົ້າກິນຄ່ຳຄືກັນເດີ. ໂດຍ. ສູ້ໄປບັດນີ້ເນາະ. ໂດຍ. ໂດຍ. ສູ້ໆເດີ ເປັນກຳລັງໃຈໃຫ້ຄືເກົ່າ. ເອົາ ບັດນີ້ກະຊິໄດ້ໃຫ້ຊຸມເຈົ້າເດີ ຂອບບຸນຂອບຄຸນທາງອັນແມ່ຕູ້ນົງ ຄຳບຸນເຮືອງ ແລ້ວກະແມ່ຕູ້ USA ເດີ ສອງທ່ານເດີ. ເອົາ ໂດຍ. ພະນົມມືຂຶ້ນ. ເອົາ ຂອບບຸນ ຂອບໃຈ ຂອບບຸນຂອບຄຸນເພິ່ນ. ຂອບບຸນຂອບຄຸນ. ຂອບບຸນຂອບຄຸນ ແມ່ຕູ້ ແມ່ຕູ້ນົງ ແມ່ຕູ້ນົງ. ແມ່ຕູ້ນົງຊ່ວຍເຫຼືອຂ້ອຍ. ຂ້ອຍກໍທຸກຍາກດີໃຈ. ໂດຍ. ແມ່ຕູ້ຫຍັງ? ແມ່ຕູ້ USA. ແມ່ຕູ້ USA. ສອງຄອບຄົວເດີ. ສອງຄອບຄົວ. ໂດຍ. ຊ່ວຍເຫຼືອຂ້ອຍ ຂ້ອຍກໍທຸກຍາກ ຂ້ອຍກໍດີໃຈຫຼາຍໆ. ໂດຍ. ແມ່ຕູ້ ໂດຍ ບຸນເຮືອງ. ໂດຍ. ດີໃຈເຄາະ ເອົາໄປ. ໂດຍ. ເອົາ ຊ່ວຍເຫຼືອຂ້ອຍ. ໂດຍ. ຂ້ອຍກໍດີໃຈ ຂ້ອຍທຸກຍາກ. ໂດຍ ໂດຍ ໂດຍ. ລ່ຳລວຍ. ໂດຍ ໂດຍ. ຂໍໃຫ້ເພິ່ນລ່ຳເພິ່ນລວຍຊີ້ເນາະ. ໂດຍ. ຂໍໃຫ້ເພິ່ນຢູ່ດີມີແຮງຊີ້ ໃຫ້ຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ສາທຸ ອາຍຸໃຫ້ໝັ້ນຍືນ ສາທຸ. ໂອ້ຍ ໂດຍ ໂດຍເນາະ ພີ່ນ້ອງກໍຕ້ອງຂໍໂທດຂໍອະໄພນຳເດີເນາະ. ຂໍໂທດຂໍອະໄພ ທາງເພິ່ນກະ ບໍ່ເປັນຄຳລາວ. ແມ່ນ ເວົ້າກໍບໍ່ຄ່ອຍເກັ່ງເນາະ. ໂດຍ. ໃຫ້ເຮັດຈັ່ງໃດເນາະ ສູ້ໆເດີ. ໂອ້ຍ ສູ້ໆ ດີໃຈເນາະ. ດີໃຈແລ້ວ ໄດ້ສ່ຳນີ້ກໍດີແລ້ວ. ຈັກເທື່ອ ຂ້ອຍໄດ້ສ່ຳນີ້ກໍຂ້ອຍດີໃຈ. ໄດ້ທັງເຂົ້າທັງຫຍັງກິນເນາະ. ໂດຍ. ແຕ່ເກົ່າກໍໄປເລາະຂໍເຂົ້າ. ໂດຍ. ຈັກຊິເຮັດຈັ່ງໃດກະອີດູແຕ່ລູກເຈົ້ານີ້ແຫຼະເນາະ. ໃຫ້ເຂົາໄປເຂົ້າໂຮງຮຽນໄດ້ບໍ່? ບໍ່ໄດ້ເຂົ້າໂຮງຮຽນຈັກຄົນເລີຍໄດ໋ເນາະ. ບໍ່ ບໍ່ໄດ້ເຂົ້າ. ພາເຂົາໄປເຂົ້າເດີ ປີໜ້າເດີ. ໂດຍ. ມັນກໍບໍ່ມີເງິນນີ້ແຫຼະເນາະ. ບໍ່ ບໍ່ມີເງິນ. ບັນຫາຫຼັກໆກໍບໍ່ມີເງິນຊື້ໂສ້ງເສື້ອເນາະ. ບໍ່. ໂສ້ງເສື້ອນີ້ມັນຖືກຄົນໜຶ່ງນີ້ຕໍ່ 300,000 ໄດ້ ສະເພາະໂສ້ງເສື້ອຊື່ໄດ້ນີ້. ໂດຍ. ທາງວາລາຊື້ມາໃຫ້ກະຊຸດໂຕໜຶ່ງຫາ 150,000 ຊຸດນັກຮຽນເນາະ. ໂດຍ. ສອງໂຕກະ 300,000 ບັດນີ້ລູກເຈົ້າຈັກຄົນ? ລູກຂ້ອຍກໍສີ່ຄົນ. ສີ່ສາມ 12 ລ້ານສອງເນາະ ລ້ານສອງ ລ້ານສອງແສນລະບາດນີ້. ບາດນີ້ປຶ້ມສໍຕ່າງຫາກອີກເນາະ ມັນກໍແມ່ນຢູ່ເນາະ. ໂດຍ. ບໍ່ມີຮອດອັນນັ້ນງົບວ່າຊິເຂົ້າໂຮງຮ່ຳໂຮງຮຽນເນາະ ບໍ່ມີປຶ້ມມີສໍ ໂສ້ງເສື້ອກໍບໍ່ມີ ກໍແມ່ນຄວາມຢູ່ ຈັກຊິເຮັດຈັ່ງໃດເນາະ. ໂດຍ. ເນາະ ຫາມາໄດ້ກໍພໍໄດ້ຊື້ເຂົ້າກິນນີ້ບໍ່ ຫຼືແນວໃດ? ຫຶ? ຊື້ເຂົ້າກິນ. ຫາເງິນມາ ຫາໄດ້ຢູ່ບໍ່? ໄປຫາຫຍັງສ່ວນຫຼາຍນີ້ ເຈົ້ານະ? ຫາຂຽດ ຫາ ຫາຂຽດ ຫາ ກະຊີນີ້ແຫຼະ. ຂີ້ຊີກໍມີອີກວັນນີ້ ໄປຂາຍ ມີແຫຼະ ມີເນາະ ສອງສາມກຳແຫຼະ ຂີ້ຊີຫັ້ນໃດ. ໂດຍ. ໄດ້ສອງສາມກຳໜຶ່ງ. ໂດຍ. ສູງບໍ່ຂີ້ຊີນີ້? ສູງ. ມັນຢູ່ໃນຕົ້ນຫຍັງບໍ່? ຕົ້ນໝາກຈິກ. ຕົ້ນໝາກຈິກ. ໂດຍ. ແລ້ວກໍຕົ້ນຫຍັງແດ່ມັນຢູ່ນີ້? ຕົ້ນໝາກຈິກຄືກັນ. ອໍ ມັນຢູ່ໃນຕົ້ນຈິກ. ໂດຍ. ຕົ້ນຮັງຫຍັງນີ້ບໍ່? ໂດຍ. ມີບໍ່ຕົ້ນຮັງ? ຕົ້ນເຊືອກ ຕົ້ນຫຍັງມັນກໍຕ້ອງມີແຫຼະ. ມີບໍ່ຕົ້ນເຊືອກ? ສ່ວນຫຼາຍບໍ່ມີ ມີແຕ່ຕົ້ນນັ້ນດຽວ ຕົ້ນດຽວ. ບໍ່ມີດອກ. ຕົ້ນຈິກ. ເອົ້າ ສະນັ້ນກໍໄປຫາ ສູ້ໆ ຫາຢູ່ຫາກິນຄືເກົ່າ. ມື້ນີ້ໄປຫາຫຍັງກິນລະມື້ນີ້? ໄປຫາໄຂ່ມົດແດງ. ໄດ້ບໍ່ໄຂ່ມົດແດງ? ໄດ້ຖ້ວຍໜຶ່ງ. ກິນລະບໍ່? ກິນ. ແຊບບໍ່ລະ? ແຊບ. ໄຂ່ມົດແດງນະ ອັນຍາມນີ້ເນາະ. ໂດຍ. ແຊບໄດ໋ໄຂ່ມົດແດງເນາະ. ເຮັດແນວໃດກິນໄຂ່ມົດແດງ? ແຕ່ເຊົ້າແລ້ວກິນ. ເຮັດແນວໃດກິນ? ແກງ. ແກງແຫຼະ ແກງກິນ. ໂດຍ ໂດຍ ເນາະ. ນອກຈາກແກງແລ້ວເຮັດໃດກິນແດ່ ໄຂ່ມົດແດງ? ບໍ່. ກ້ອຍ. ບໍ່ ບໍ່ໄດ້ກ້ອຍ ຂ້ອຍແກງກິນ. ອໍ ມື້ເຊົ້ານີ້ແກງໃສ່ ແກງໃສ່ຂີ້ເຫຼັກບໍ່? ແກງໃສ່ຫຍັງ? ແກງໃສ່ຂີ້ເຫຼັກ. ຮະ? ກະແລັດ. ຂີ້ເຫຼັກ. ຂີ້ເຫຼັກ. ໂດຍ. ໂດຍ ໂດຍ ໂດຍ. ແກງໃສ່ຫຍັງນະ? ແກງໃສ່ຂີ້ເຫຼັກ ຂີ້ເຫຼັກ. ແກງໃສ່ຂີ້ເຫຼັກ. ໂດຍ. ຂີ້ເຫຼັກມັນເປັນແບບໃດ ຂີ້ເຫຼັກ? ຢູ່ນາແຫຼະ. ໃບຂີ້ເຫຼັກນີ້ບໍ່? ໂດຍ. ອໍ ກົກຂີ້ເຫຼັກຫັ້ນນະ. ໂດຍ. ອໍ ຂີ້ເຫຼັກ ຂີ້ເຫຼັກ ພີ່ນ້ອງເອີຍ. ຂ້ອຍເວົ້າ. ອໍ ເວົ້າບໍ່ເປັນເນາະ. ໂດຍ. ແມ່ນຫຍັງນະ ເມຍເຈົ້າເວົ້າ ເຈົ້າຮູ້ຢູ່ບໍ່ຕົ້ນຫຍັງ? ຮະ? ຕົ້ນ ຕົ້ນຫຍັງ? ຢູ່ຕົ້ນຂະແຫຼກ. ຮະ? ຂະແຫຼກ. ຕົ້ນຫຍັງນະ? ຕົ້ນຫຍັງ? ເວົ້າໃໝ່ດູ. ຕົ້ນຂະແຫຼກ. ຕົ້ນຂີ້ເຫຼັກ. ໂດຍ. ຍາມນີ້ມັນອ່ອນເດ້ເນາະ ຍາມນີ້ເນາະ. ໂດຍ. ອ່ອນແຫຼະ. ເອົາມາຕົ້ມກິນເນາະ. ໂດຍ. ເຮົາຕົ້ມນີ້ແລ້ວ ເຮົາເຮັດໄດ້ຕໍ່ແກງຂີ້ເຫຼັກນີ້ ແກງເປັນບໍ່? ແກງເປັນບໍ່ປາ ແກງຂີ້ເຫຼັກນີ້? ແກງເປັນ. ເປັນເນາະ. ໂດຍ. ເຮົາຕົ້ມນ້ຳມັນອອກແລ້ວ ແລ້ວຂັ້ນຕອນຕໍ່ໄປລະເຮົາເຮັດໄດ້ບໍ່? ໄລ່. ຮະ? ຕົ້ມອອກຄືໄລ່. ໄລ່. ໄລ່ສອງເທື່ອ. ອໍ ໄລ່ນ້ຳສອງເທື່ອ. ໂດຍ. ແລ້ວເຮັດໄດ້ຕໍ່? ແກງຂີ້ເຫຼັກມັນຕ້ອງມີຂັ້ນຕອນເດ້ເນາະ. ໂດຍ. ໄລ່ນ້ຳອອກ. ໄລ່ນ້ຳ. ແລ້ວເຮົາໄປເຮັດໄດ້ຕໍ່ບັດນີ້? ໄປແກງເລີຍບໍ່ ຫຼືໃດ? ບໍ່. ອໍ ຕ້ອງໄປຕຳກ່ອນລະຫວາ? ຕຳ. ຕຳຂີ້ເຫຼັກມັນຕ້ອງມີການຕຳກ່ອນເນາະ. ໂດຍ. ຕ້ອງຕຳໃຫ້ມັນນຽນໆ ຈົນຈະຄືອັນລາບປາ ຕຳໃຫ້ມັນແຫຼວໆ ແມ່ນບໍ່ແຫຼະ? ເອີ ແມ່ນແຫຼະ. ຖືກບໍ່? ຖືກ. ຕຳໃສ່ກັບເຂົ້າເບືອແມ່ນບໍ່? ໂດຍ. ແມ່ນນະ? ແມ່ນແຫຼະ. ນັ້ນແຫຼະເຂົາເອີ້ນວິທີແກງຂີ້ເຫຼັກເດີ. ໂດຍ. ເຮັດເປັນບໍ່ເຈົ້າ? ບໍ່. ຫື? ບໍ່. ໃຜເຮັດໃຫ້ກິນນະ? ຮະ? ຮະ? ເມຍເຮັດ. ເອີ ເມຍເຮັດໃຫ້ກິນ. ໂດຍ. ຜົວໄປຫາບໍ່? ໂດຍ. ໄປຫາມາເນາະ. ໄປແຍ່ໄຂ່ມົດແດງຢູ່ບໍ່ເຈົ້ານະ? ເຄີຍແຍ່ຢູ່ບໍ່? ເຄີຍແຍ່. ເຄີຍແຍ່ຢູ່ເນາະ. ໂດຍ. ໄປກັບເມຍນີ້ເນາະ. ໂດຍ. ໂອ້ ໄປແຕ່ລະເທື່ອໄດ້ຫຼາຍບໍ່? ບໍ່ ໄປ ຍາມນີ້ ຫຼາຍເດ້ ຍາມນີ້ເຂົາຊື້ແພງນະ ເຈົ້າຕ້ອງໄປແຍ່ໄຂ່ມົດແດງຂາຍ. ອັນຈະພໍໄດ້ ໄດ້ບໍ່ຫຼາຍ. ໂອ້ຍ ໂຄກນີ້ມັນບໍ່ໄດ້ອຶດ ເຂົາເຈົ້າດຸນີ້. ໂດຍ. ເຈົ້າຕ້ອງໄປແຍ່ໄຂ່ມົດແດງເດີຍາມນີ້. ໂດຍ. ເຂົ້າໃຈນະ? ໂດຍ. ຍາມນີ້ໄຂ່ມົດແດງລາຄາດີໃດ໋. ໂດຍ. ເຫັນເຂົາມາຊື້ໂລລະ 250,000 ພຸ້ນ. ໂດຍ. ຊຸເຈົ້າໄປໝົດມື້ນີ້ ສອງຜົວເມຍນີ້ແຍ່ຄົນລະກະຕ່ານີ້ໄດ້ເດ້ນີ້. ໂດຍ. ໂດຍ. ໄປເດີມື້ໜ້າເດີ. ໂດຍ. ເອີ ພໍໄດ້ຫາເຂົ້າຕົ້ມຂະໜົມໃຫ້ລູກກິນນຳແດ່. ໂດຍ. ນັ່ງຊື່ໆບໍ່ໄດ້ໄດ໋ເນາະ. ໂດຍ. ຍາມມັນແຫຼະ ຍາມໄຂ່ມົດແດງ ເຈົ້າໄປແຕ່ໂຄກ ບໍ່ໄດ້ອຶດດອກ ຂ້ອຍວ່າໄຂ່ມົດແດງ. ໂດຍ. ເນາະ ແຕ່ວ່າແຍ່ພໍໄດ້ກິນເນາະເຈົ້າເນາະ. ໂດຍ. ແກງໃສ່ກະແລັກເນາະ. ໂດຍ. ແຊບບໍ່? ແຊບ. ແຊບ. ເພາະບໍ່ມີອາຫານກິນແຊບ. ອຸ້ຍ ລະອາຫານປະຈຳລະດູແຊບໄດ໋ນີ້ຫະ. ເຈົ້າຮູ້ວ່າຢູ່ ອັນນ່າ ຢູ່ທາງຕ່າງປະເທດເຂົານີ້ຫາກິນຍາກໄດ໋ ຢູ່ທາງເມືອງນອກເມືອງນອກນີ້ ຂີ້ເຫຼັກແກງໃສ່ໄຂ່ມົດດອກມົດແດງນີ້ບໍ່ມີໄດ໋ເນາະ. ອາຫານແບບແຊບບ້ານເຮົາໄດ໋ນີ້ຫະ. ໂດຍ. ເອີ ຍາມອັນໄຂ່ມົດແດງລະ ຕໍ່ໄປນີ້ຍາມຫຍັງຕໍ່ໄປບັດນີ້? ດອກກະຈຽວມີບໍ່ແຖວນີ້? ດອກກະຈຽວ ມີບໍ່ແຖວນີ້? ມີລະ ນະ ຝົນບໍ່ຕົກ. ຖ້າບໍ່ຕົກມີບໍ່ດອກກະຈຽວ? ຄັນຝົນຕົກມີ. ໂອ້ ຜັກຫວານມີບໍ່ຍາມນີ້ແຖວບ້ານເຈົ້ານີ້? ບໍ່ ບໍ່ໄດ້ ບໍ່ໄດ້ມີເນາະ. ບໍ່ມີ. ເອີ ພີ່ນ້ອງເອີຍ ເອົ້າ ດີໃຈນຳເດີ. ໂດຍ. ສູ້ໆຕໍ່ໄປເດີ. ໂດຍ. ດີໃຈແລ້ວ. ເອີ ຂ້ອຍກໍດີໃຈ. ເຮົາກໍຈັກຊິຊ່ອຍຊຸມເຈົ້າໄດ້ສ່ຳໃດເດີ ຊ່ອຍສ່ຳນີ້ກໍເນາະ ດີໃຈນຳຊຸມເຈົ້າ ເຮົາກໍໄດ້. ໂດຍ. ເຮົາກໍຍັງດີໃຈເນາະ. ດີໃຈ ເພາະວ່າທາງວາລານີ້ກະ ພີ່ນ້ອງເອີຍ ເຫັນຊຸມເພິ່ນໄດ້ເນາະ ເຫັນພໍ່ໆແມ່ໆ ຫຼືວ່າທາງແມ່ຕູ້ທັງສອງທ່ານຊ່ອຍກໍດີໃຈນຳເດີ. ໂດຍ. ມີແຕ່ຕັ້ງມົກຕັ້ງໃຈໃໝ່ເດີ. ໂດຍ. ຄືເຮົາບອກແນະນຳຜົວເຈົ້າຫັ້ນແຫຼະເດີ. ໂດຍ. ແນະນຳກໍວ່າ ຍາມສົມມຸດວ່າເຮັດເຮືອນເນາະ. ໂດຍ. ເຮັດເຮືອນບ່ອນໃດມັນຮົ່ວມັນຫຍັງກະ ເຫັນລູກນອນໜາວຢູ່ຊີ້ກະ ແມ່ນແລ້ວ ກໍຕ້ອງໄປອັດແຫຼະ ເຈົ້າເປັນຜົວ. ແມ່ນບໍ່ແຫຼະ? ເຮືອນຊິຢູ່ຈົນຂ້ອຍນອນບໍ່ຫຼັບ. ນອນບໍ່ຫຼັບເລີຍ. ໂດຍ. ຝົນຕົກກໍພາກັນນອນແຂງຝົນຢູ່ເລີຍເນາະ. ແມ່ນແຫຼະ. ເຮັດໄດ້ລະບາດນີ້. ເອົ້າ ສູ້ໆໄປບາດນີ້ເດີ. ໂດຍ. ໂດຍ. ໂອ້ຍ ພີ່ນ້ອງເອີຍ ຈັກຊິເຮັດຈັ່ງໃດເນາະ ເຮົາກະເຮັດສ່ຳທີ່ເຮົາເຮັດໄດ້ເນາະ. ແມ່ນ. ທີ່ຈິງກະ ພີ່ນ້ອງເອີຍ ຊຸມເພິ່ນກະພໍໄດ້ແຕ່ຫາເຊົ້າກິນຄ່ຳເນາະ. ໂດຍ. ເນາະ ເອົ້າ ໂອເຄ ທາງວາລາກະຊິໄດ້ຂໍຕົວລ່ຳລາກ່ອນເດີ. ໂດຍ. ເອົ້າ ພີ່ນ້ອງເອີຍ ຝາກໄປຕິດຕາມຄລິບຕອນຕໍ່ໄປເນາະ ພີ່ນ້ອງເອີຍ. ຄລິບນີ້ກະຊິໄດ້ຈົບແຕ່ພຽງເທົ່ານີ້ເດີ. ໂດຍ. ພົບພໍ້ກັນໃໝ່ຄລິບໜ້າເນາະ. ໂດຍ. ຂໍກ່າວຄຳວ່າສະບາຍດີເດີ ພີ່ນ້ອງເອີຍ. ພົບພໍ້ກັນໃໝ່ຄລິບໜ້າ ບາຍບາຍ. ບາຍບາຍ.